ວົ້າເລື່ອງການຂຽນ reference letter. ຂ້າພະເຈົ້າ ພາຄິນດາ ຄັນທະວິໄລ, ຂ້າພະເຈົ້າສົ່ງເສີມເລື່ອງການສຶກສາ ແລະ ກະຂ້າພະເຈົ້າສົ່ງເສີມໃນການພັດທະນາຕົນເອງ. ເມື່ອກ່ອນເນາະ ມີນ້ອງສາວຜູ້ໜຶ່ງ ເພິ່ນຂຽນຂໍ້ຄວາມມາຫາຂ້າພະເຈົ້າເນາະ, ເພິ່ນວ່າຢາກໃຫ້ຂ້າພະເຈົ້າຊ່ວຍແນະນຳໃນການຂຽນ reference letter ເນາະ, ເຮົາຈະຂຽນແນວໃດໃຫ້ມັນເປັນແບບມືອາຊີບເນາະ. ເຊິ່ງວ່າມື້ນີ້ຂ້າພະເຈົ້າຈະມາແນະນຳເນາະ ຫຼືວ່າຈະມາລົມສູ່ຟັງເນາະ ກ່ຽວກັບການຂຽນ reference letter. ເຊິ່ງວ່າຢູ່ໃນນີ້ເນາະ ທີ່ວ່າຜ່ານມາເນາະ ຂ້າພະເຈົ້າຈະເຫັນແມ່ນຈະມີນຳກັນແມ່ນສາມຮູບແບບເນາະ. ຮູບແບບທີໜຶ່ງເນາະ ກະຄືແມ່ນການຂຽນຈາກກົມກອງຂອງພາກລັດເນາະ. ເຊິ່ງວ່າຢູ່ໃນນີ້ຫັ້ນແມ່ນບັນດາພະນັກງານຜູ້ໃດທີ່ວ່າຈະເສັງເອົາທຶນໄປຮຽນຕໍ່ຕ່າງປະເທດເນາະ ຄືຈະຕ້ອງໄດ້ດາວໂຫຼດເອົາແບບຟອມຈາກບັນດາທຶນເນາະ ທີ່ວ່າເພິ່ນກໍຈະມີແບບຟອມໃຫ້ ແລ້ວຈະຕ້ອງໄດ້ໄປໃຫ້ທາງກົມກອງເປັນຜູ້ຂຽນ ຫຼືວ່າຂຽນໃຫ້ເນາະ ຢັ້ງຢືນໃຫ້ວ່າອະນຸມັດໃຫ້ພະນັກງານຜູ້ນັ້ນເນາະ ສາມາດເສັງ ຫຼືວ່າມາສະໝັກເອົາທຶນໄດ້ເນາະ. ເຊິ່ງວ່າກໍຈະຕ້ອງໄດ້ຈ້ຳກາຜູ້ທີ່ວ່າຮັບຜິດຊອບ ຫຼືວ່າຈາກກົມກອງທີ່ວ່າເພິ່ນເຮັດວຽກຢູ່ເນາະ. ເຊິ່ງວ່າໂຕນີ້ກະ ຖ້າເຮົາເບິ່ງຢ່າງໜຶ່ງເນາະ ກໍຈະງ່າຍ ເພາະວ່າເພິ່ນຈະມີແບບຟອມໃຫ້ແລ້ວ ເຮົາກໍມີແຕ່ວ່າຂຽນຕື່ມໃສ່ ເຊິ່ງວ່າສ່ວນໃຫຍ່ກໍຈະເປັນແບບຟອມ ກໍຈະເປັນພາສາອັງກິດຢູ່ແລ້ວເນາະ. ສອງ ກໍຄືແມ່ນຮູບແບບຈາກທາງພາກອົງການຈັດຕັ້ງສາກົນເນາະ ກໍຄືໂຕນີ້ ຖ້າເບິ່ງຢ່າງໜຶ່ງກໍຈະງ່າຍຄືກັນ ເພາະວ່າເພິ່ນຈະມີແບບຟອມໃຫ້ ແລ້ວສ່ວນໃຫຍ່ເນາະ reference letter ກໍຈະມີຂຽນມາເນາະ ກໍຈະແມ່ນຫົວຂໍ້ທີ່ອາດຈະຂຽນມາໃສ່ ກໍຈະແມ່ນ to whom it may concern ເຊິ່ງວ່າຖ້າຜູ້ໃດທີ່ເຮັດວຽກນຳອົງການຈັດຕັ້ງສາກົນເນາະ ເຮົາກໍຈະແມ່ນໃຫ້ຜູ້ທີ່ວ່າຮັບຜິດຊອບເຮົາເນາະ ຫຼືວ່າໃຫ້ທາງອົງການເພິ່ນຂຽນໃຫ້. ເຊິ່ງວ່າເນື້ອໃນຢູ່ໃນຫັ້ນເນາະ ເພິ່ນກໍຈະແມ່ນກ່າວເຖິງວ່າບົດບາດທີ່ເຮົາໄດ້ເຮັດ ຫຼືວ່າເຮົາໄດ້ເຮັດວຽກຜ່ານມາເປັນແນວໃດແດ່ ແລ້ວສາຍທີ່ເຮົາຈະໄປຮຽນເນາະ ຈະສາມາດຕອບສະໜອງກັບປະສົບການທີ່ເຮົາມີໄດ້ບໍ່ເນາະ ຫຼືວ່າເຮົາໃຊ້ເວລາໃນການທີ່ວ່າເຮັດວຽກນຳອົງການຈັດຕັ້ງນັ້ນເນາະ ດົນປານໃດເນາະ 2 ປີບໍ່ 3 ປີ ເພາະວ່າໂຕນີ້ແມ່ນທາງກົມກອງ ຫຼືວ່າທາງອົງການຈັດຕັ້ງແມ່ນເພິ່ນຈະເປັນຜູ້ຢັ້ງຢືນໃຫ້ ແລ້ວເພິ່ນກໍຈະຮັບປະກັນໃຫ້ເຮົາເນາະວ່າເຮົາມີຄຸນນະສົມບັດທີ່ວ່າຈະໄປຮຽນຕໍ່ ແລະ ເຮົາກໍມີຄຸນນະສົມບັດ ຫຼື ມີທັກສະທີ່ວ່າຈະສົ່ງເສີມນຳສາຍທີ່ເຮົາຈະໄປຮຽນຕໍ່ໄດ້ເນາະ. ເຊິ່ງວ່າໂຕນີ້ແມ່ນທາງອົງການຈະເປັນຜູ້ຂຽນໃຫ້ ແລະ ຈະຈ້ຳກາອອກໃຫ້ ເຊິ່ງເຮົາກໍຕ້ອງໄດ້ຕິດຂັດເອກະສານ reference letter ເນາະ ເຂົ້ານຳບັນດາເອກະສານຕ່າງໆ ທີ່ເຮົາຈະຕ້ອງໄດ້ປະກອບໃສ່ໃນການໄປສະໝັກທຶນ. ສາມ ສຳລັບນັກຮຽນເນາະ ຜູ້ໃດທີ່ວ່າຢາກໄປເສັງເອົາທຶນຮຽນຕໍ່ຕ່າງປະເທດ ຫຼັງຈາກທີ່ວ່າຮຽນຈົບມະຫາວິທະຍາໄລແລ້ວເນາະ ແລະ ຢູ່ໃນຊ່ວງທີ່ວ່າເຮົາກຳລັງຮຽນຢູ່ ແລະ ເຮົາຢາກມີໂອກາດທີ່ວ່າຈະໄປເສັງ ເຊິ່ງວ່າໂຕນີ້ບໍ່ຈຳເປັນຈະຕ້ອງແມ່ນທຶນທີ່ວ່າໄປຮຽນຕໍ່ປະລິນຍາໂທເນາະ ຫຼືວ່າທຶນໄປຮຽນຕໍ່ປະລິນຍາຕີ ອາດຈະເປັນເວີກຊັອບສັ້ນໆເນາະ ຫຼືວ່າເປັນການແລກປ່ຽນບໍ່ເນາະ. ເຊິ່ງວ່າໂຕນີ້ນີ້ແມ່ນເຮົາກໍຈຳເປັນທີ່ວ່າຈະຕ້ອງໄດ້ມີອັນ reference letter ຄືກັນ. ສ່ວນໃຫຍ່ເນາະ ກໍຄືແມ່ນໃບຢັ້ງຢືນນັກສຶກສາຫັ້ນແຫຼະເນາະ ຖ້າສົມມຸດເຮົາເວົ້າອີກແບບໜຶ່ງ ຖ້າເປັນໃນແນວຂອງມະຫາວິທະຍາໄລ ແລະ ສ່ວນໃຫຍ່ເຮົາກໍຕ້ອງໄດ້ເຮັດເອງເນາະ ແລ້ວເຮົາກໍຕ້ອງໄດ້ຂຽນເອງ ເພິ່ນຈະມີແບບຟອມໃຫ້ ຄືຢູ່ໃນມະຫາວິທະຍາໄລເພິ່ນກໍຈະມີແບບຟອມໃຫ້ເຮົາ ກໍຄືໃບຢັ້ງຢືນນັກສຶກສາ. ທີ່ຜ່ານມາເນາະ ຂ້າພະເຈົ້າເຮັດຈະເປັນພາສາລາວ ແຕ່ຖ້າສົມມຸດຜູ້ໃດຢາກໄດ້ເປັນພາສາອັງກິດເນາະ ຂ້າພະເຈົ້າຂໍແນະນຳກໍຄືແມ່ນເຮົາກໍເສີດເອົາຢູ່ນຳ Google ກໍໄດ້ເນາະ ກໍຄືພິມເຂົ້າໄປຄຳວ່າ reference letter sample ເນາະ ຫຼືວ່າ example ຢູ່ໃນນີ້ເຮົາກໍຈະມີຫຼາຍຢ່າງເນາະ ທີ່ວ່າເພິ່ນຈະມີເປັນແບບຢ່າງອອກມາໃຫ້ເຮົາ ຄືເຮົາສາມາດເອົາໂຕນີ້ມາເປັນໂຄງຮ່າງໃນການທີ່ວ່າເຮົາຈະຂຽນ ເຮົາຈະຕື່ມໃສ່ເນາະ ແລ້ວເຮົາກໍໄປຈ້ຳກາຈາກມະຫາວິທະຍາໄລເນາະ ຈາກຄະນະບໍດີຂອງພວກເຮົາ. ເຊິ່ງວ່າຢູ່ໃນຫັ້ນເນາະ ເນື້ອໃນ ເພາະວ່າສຳລັບນັກສຶກສາສ່ວນໃຫຍ່ແມ່ນເຮົາຈະຕ້ອງໄດ້ເຮັດເອງ ແລ້ວເຮົາເອົາໄປຜ່ານໃຫ້ທາງມະຫາວິທະຍາໄລເນາະ ຫຼື ຄະນະທີ່ເຮົາຮຽນຢູ່ ເພື່ອໃຫ້ເພິ່ນຈ້ຳກາໃຫ້ເຮົາ. ເຊິ່ງວ່າຖ້າຫາກວ່າເນື້ອໃນໃດທີ່ເຮົາຈະຕ້ອງໄດ້ຂຽນເນາະ ລົງໄປເນາະ ສ່ວນໃຫຍ່ແມ່ນເຮົາຈະຕ້ອງໄດ້ຂຽນວ່າ ເຮົານີ້ແມ່ນຮຽນຢູ່ປີໃດແທ້ເນາະ ຮຽນຢູ່ສາຍໃດ ແລະ ທີ່ສຳຄັນເນາະ ເຮົາມີກິດຈະກຳໃດ ຫຼື ເຮົາໄດ້ເຮັດຫຍັງແດ່ໃນຊ່ວງທີ່ວ່າເຮົາຮຽນຢູ່ມະຫາວິທະຍາໄລເນາະ. ຍົກຕົວຢ່າງ ຜູ້ໃດທີ່ວ່າເຄີຍເປັນອາສາສະໝັກບໍ່ ຫຼືວ່າເຮັດວຽກອາສາສະໝັກຊ່ວຍກິດຈະກຳຢູ່ໃນໂຮງຮຽນເນາະ ຢູ່ໃນມະຫາວິທະຍາໄລ ເຮົາສາມາດຕື່ມໂຕນັ້ນໃສ່ເລີຍເນາະ ເພາະວ່າໂຕນີ້ເປັນສິ່ງທີ່ສຳຄັນທີ່ສຸດເນາະ ເພາະວ່າເປັນໂຕຢັ້ງຢືນວ່າເຮົານີ້ເປັນຄົນທີ່ວ່າມີຄວາມຫ້າວຫັນຕໍ່ກັບການຊ່ວຍເຫຼືອບໍ່ ມີຄວາມຮັບຜິດຊອບບໍ່ເນາະ ຫຼືວ່າເຮົານີ້ເປັນຜູ້ໜຶ່ງເນາະ ທີ່ວ່າມີທັກສະຫຼາຍຢ່າງ ທີ່ວ່າເຮົາມີຄຸນນະສົມບັດ ເໝາະສົມໃນການທີ່ວ່າຈະໄປແລກປ່ຽນ ຫຼືວ່າເໝາະສົມໃນການທີ່ວ່າຈະໄປຝຶກອົບຮົມ ຫຼືວ່າເໝາະສົມໃນການທີ່ວ່າຈະໄປເຂົ້າຮ່ວມກິດຈະກຳນານາຊາດໄດ້ເນາະ. ກໍຄືເຮົາຂຽນໄປໂລດວ່າເຮົາໄດ້ເຮັດກິດຈະກຳໃດຢູ່ນຳມະຫາວິທະຍາໄລ ແລ້ວກິດຈະກຳນີ້ເນາະ ຊ່ວຍເຮົາແນວໃດແດ່ເນາະ. ເຮົາກໍຕ້ອງໄດ້ເວົ້າຍົກຕົວຢ່າງເນາະ ຖ້າສົມມຸດວ່າເຮົາເປັນອາສາສະໝັກຢູ່ໃນມະຫາວິທະຍາໄລ ກໍຄືຊ່ວຍເຮົາໃຫ້ມີຄວາມເປັນຜູ້ນຳບໍ່ ຫຼືວ່າເຮົາມີການເຮັດວຽກເປັນກຸ່ມຫຼາຍຂຶ້ນບໍ່ ເຮົາສາມາດປະສານງານ ຫຼືວ່າເຮັດໃຫ້ເຮົາເປັນຜູ້ໃຫຍ່ໃນການທີ່ວ່າຈະສື່ສານກັບຜູ້ອື່ນເນາະ ຫຼືວ່າເຮັດວຽກເປັນກຸ່ມໄດ້ເນາະ. ເຊິ່ງວ່າໂຕນີ້ແມ່ນເປັນການເປີດແນວຄວາມຄິດຂອງເຮົາ ຫຼືວ່າເປັນຜູ້ທີ່ວ່າຮຽນຮູ້ຢູ່ຕະຫຼອດເວລາເນາະ. ແລ້ວເຮົາກໍຕ້ອງໄດ້ຂຽນ ແຕ່ເຮົາກໍຕ້ອງໄດ້ເບິ່ງເນາະວ່າເຮົາຈະເຮັດແນວໃດ ເວລາທີ່ວ່າເຮົາໂຄສະນາເນາະ ຫຼືວ່າເຮົາ ເຂົາເອີ້ນຫຍັງ ຂາຍຈຸດເດັ່ນຂອງຕົວເອງເນາະ. ເຮົາຈະເບິ່ງບໍ່ໃຫ້ມັນເກີນຄວາມເປັນຈິງເນາະ. ເຮົາເບິ່ງວ່າອັນນີ້ມັນເໝາະສົມແນວໃດກ່ຽວກັບທຶນທີ່ເຮົາຈະໄປເອົາເນາະ. ເຈົ້າ, ຂ້າພະເຈົ້າຫວັງວ່າການຂຽນ reference letter ເນາະ ໃນການແນະນຳຂອງຂ້າພະເຈົ້ານີ້ຈະຊ່ວຍໃຫ້ບັນດາທ່ານສາມາດຂຽນ reference letter ໃນການທີ່ວ່າຈະຕິດຂັດໄປນຳການປະກອບເອກະສານ ໃນການສະໝັກທຶນຂອງບັນດາທ່ານໄດ້ເນາະ ແລະກະຫວັງວ່າມັນຈະເປັນປະໂຫຍດໃຫ້ແກ່ນ້ອງນັກຮຽນເນາະ. ຜູ້ໃດທີ່ວ່າຍັງບໍ່ເຄີຍໄດ້ຂຽນ reference letter ບໍ່ທັນມີປະສົບການ ກໍສາມາດຮຽນຮູ້ຈາກໂຕນີ້ໄດ້ເນາະ. ຖ້າຫາກວ່າທ່ານໃດມີຄຳຖາມເນາະ ຢາກໃຫ້ຂ້າພະເຈົ້າຊ່ວຍໃນການທີ່ວ່າຈະອະທິບາຍບໍ່ ຫຼືວ່າໂຕໃດບໍ່ທັນແຈ້ງເນາະ ກໍສາມາດຕິດຕໍ່ຫາຂ້າພະເຈົ້າໄດ້ເນາະ ໂດຍຜ່ານທາງ Facebook Page ເນາະ ກໍຄືແມ່ນ ພາຄິນດາ ຄັນທະວິໄລ ສົ່ງຂໍ້ຄວາມມາຫາຂ້າພະເຈົ້າໄດ້ເລີຍເນາະ ບໍ່ເປັນຫຍັງ. ແລ້ວກໍ ຫຼືວ່າທ່ານສາມາດຕິດຕາມຂ້າພະເຈົ້າໄດ້ນຳທາງ YouTube ເນາະ ກໍຈະແມ່ນໃຊ້ຊື່ຄືກັນເນາະ ພາຄິນດາ ຄັນທະວິໄລ. ເຈົ້າ, ຂ້າພະເຈົ້າຫວັງວ່າບັນດາທ່ານຈະໂຊກດີນຳການໄລ່ລ່າທຶນເນາະ ຫຼືວ່າການຕາມຫາຄວາມຝັນໃນການພັດທະນາຕົນເອງຂອງບັນດາທ່ານເນາະ. ຂໍໃຫ້ທ່ານຈົ່ງມີຄວາມສຸກ. ສະບາຍດີ.